ະບາຍດີພີ່ນ້ອງ, ມື້ນີ້ອາລີກໍໄດ້ຈັບໄກ່ປ່າອອກມາທຸກຄົນ ແລ້ວມາອາບນ້ຳໃຫ້ເທື່ອໜຶ່ງເນາະ. ອັນນີ້ຈະເປັນຄັ້ງແລກຂອງເພິ່ນພີ່ນ້ອງ. ແລ້ວອາລີກໍໄດ້ມັດເຊືອກຮຽບຮ້ອຍແລ້ວເນາະ ແລ້ວກໍເອົາອອກມາອາບນ້ຳເປັນຄັ້ງແລກທຸກຄົນ. ດຽວອາລີໃຫ້ເບິ່ງໝໍໆເນາະ, ມັນອາດຈະຕື່ນຢ້ານ ເພາະວ່າເປັນຄັ້ງແລກຂອງເພິ່ນເນາະ ທີ່ອາລີຈັບເອົາມາຫຼິ້ນເນາະ. ອັນນີ້ມັນຈະປຽກແລ້ວທຸກຄົນເນາະ, ຢ້ານແຕ່ມັນຕີເຂົ້າໜ້າແຫຼະ ຕີປີກເຂົ້າໜ້າແຫຼະ. ໂຕນີ້ງາມທຸກຄົນ ແລ້ວກໍຮ້ອນເນາະ ແບບນີ້ເລີຍ, ຮ້ອນນ້ອຍໆ ຫົວນ້ອຍໆເນາະ ແລ້ວກໍຕີນນ້ອຍໆ ແຫຼມໆ ເດື່ອມັນເນາະ. ສຳລັບເດື່ອມັນ ໂຕນີ້ນ້ຳຍ້ອຍປອກໆຢູ່ທຸກຄົນ. ຫາງກະເລີ່ມມາເຕັມແລ້ວເນາະ, ເລີ່ມມາເຕັມລະທຸກຄົນ. ຍັງແຕ່ຂົນຄໍເນາະ, ຂົນຄໍມັນຈະແບບວ່າມາບໍ່ເຕັມ, ມັນຍັງມີຂົນອ່ອນຢູ່ ແລ້ວກະມັນຈະພັບງໍເຂົ້າຫາກັນຢູ່ເນາະຕອນນີ້. ຖ້າວ່າຂົນຄໍມາເຕັມທຸກຄົນ ປະມານເດືອນ 2 ຫຼືວ່າເດືອນ 3 ນີ້ແຫຼະ, ດຽວອາລີຈະອັບເດດໃຫ້ທຸກຄົນເບິ່ງອີກຄືເກົ່າເນາະ. ອາລີກໍຈະຈັບອອກມາແບບນີ້ເນາະ ໃຫ້ເບິ່ງນຳກັນເລີຍ. ຖ້າວ່າຂົນຄໍມາເຕັມ ອັນຂົນຄໍບັກຍາວທຸກຄົນ ປົກຈົນມາຮອດກາງຫຼັງພີ້ເນາະ, ມາຮອດກາງຫຼັງ. ດຽວອາລີຈັກໜ່ອຍ ອາລີຊິເອົາປ່ອຍໃສ່ຄອກຄືເກົ່າ ແລ້ວກໍຊິຕັ້ງກ້ອງໃຫ້ທຸກຄົນໄດ້ເບິ່ງຫັ້ນແຫຼະເນາະ. ມື້ເຊົ້ານີ້ອາລີກໍຕັ້ງກ້ອງເບິ່ງແລ້ວ ເພາະວ່າມື້ເຊົ້າອາລີເອົາໄກ່ແມ່ໃສ່ໂຕໜຶ່ງເນາະ, ແຕ່ວ່າໄກ່ແມ່ຫັ້ນມັນໂດດຂຶ້ນມາ ໂດດຂຶ້ນມາແລ້ວມັນສັບໄຂ່ດັງປົກໆໆ ຊິ ອາລີກໍເອົາອອກເລີຍຊະເນາະ, ເພາະວ່າມັນໄຂ່ສະບ່ອນໜຶ່ງແລ້ວ ແລ້ວມັນມາໄຂ່ອີກຕື່ມໜ່ວຍໜຶ່ງ, ແຕ່ວ່າອາລີຢ້ານມັນກິນໄຂ່ຕົວເອງເນາະ, ອາລີກໍເລີຍເອົາອອກ. ດຽວ ໂອເຄທຸກຄົນ, ດຽວອາລີຈະເອົາໂຕນີ້ໄປປ່ອຍໃສ່ໃນຄອກຂອງມັນເນາະ, ແລ້ວກໍຊິໃຫ້ມັນຢູ່ປະມານອາທິດໜຶ່ງສອງອາທິດ ອາລີກະຊິມາອາບນ້ຳໃຫ້ມັນຕື່ມເທື່ອໜຶ່ງເນາະ, ເພາະວ່າສອງມື້ແລ້ວອາລີໄດ້ຍິນສຽງຂັນເນາະ, ໄດ້ຍິນສຽງຂັນ ສຽງຖືກໃຈອາລີຂະໜາດທຸກຄົນ. ດຽວອາລີຈະມາຕັ້ງກ້ອງເດີ ອີກຕື່ມປະມານສອງມື້ທຸກຄົນ, ແລ້ວອາລີຈະມາຕັ້ງກ້ອງອີກຕື່ມ ເພາະວ່າອາລີຫາກະຕັ້ງລຽບຮ້ອຍມາເນາະ. ມາຟັງສຽງຂັນນຳກັນເນາະ, ຫຼາຍຄົນຍັງບໍ່ໄດ້ຍິນເນາະ, ອາລີກະຫາກະໄດ້ຍິນສອງເທື່ອ. ໂອ້ ຄັກຂະໜາດສຽງຂັນໂຕນີ້ເນາະ, ແລ້ວກະງາມເນາະ. ຝາກຕິດຕາມເດີທຸກຄົນ, ຖ້າຜູ້ໃດຢາກໄດ້ລູກມັນເນາະ ກະຕິດຕາມໄວ້. ຖ້າມີອາລີປ່ອຍ ປ່ອຍໝົດເລີຍເນາະລູກມັນ, ເພາະວ່າໄກ່ຕໍ່ອາລີປີນີ້ມີຫຼາຍແນ່ນອນເນາະ, ມີທັງສີຂາວ ມີທັງສີປົກກະຕິເລີຍທຸກຄົນ. ນີ້ລູກໂຕນີ້ກໍມີເນາະ, ລູກໂຕມັນຂັນນີ້. ໂຕນີ້ກໍຖືກໄກ່ປ່າຕີຄືກັນເນາະ, ຫຼັງຈາກໄກ່ປ່າຕີປຶບ ແລ້ວກໍບໍ່ໄດ້ຕໍ່ເລີຍພີ່ນ້ອງ. ໄປ ງາມໆແບບນີ້ເລີຍ. ຝັນຮ້າຍກາຍເປັນຈິງ ວັນທີ່ເສຍເທີ ຮັກນີ້ແທນໃຈ.